ມື້ນີ້ເປັນມື້ເລີກງາມຍາມດີ, ເປັນມື້ທີສອງຂອງສົງການ, ພາຄອບຄົວມາຫົດສົງພະ. ເປັນການເລີ່ມຕົ້ນໄດ້ຫ້າວັດໃນ ເຮົາເລີ່ມຕົ້ນວັດຜ່ານມາກໍຄືວັດສົມສະໜຸກເນາະ ບ້ານຍົມມະລາດເໜືອ ແລະ ວັດນີ້ກໍເປັນວັດທີສອງເນາະ ກໍຄືວັດສີບຸນເຮືອງ ບ້ານຍົມມະລາດໃຕ້. ຖືວ່າວັດນີ້ກໍເປັນວັດທີ່ໃຫຍ່ ແລະ ຄົນໃຫ້ສັກກາລະບູຊາ. ໃນເຂດນີ້ຊາວບ້ານທີ່ໃກ້ຄຽງກໍມາຫົດສົງຢ່າງເປັນຂະບວນຟົດຟື້ນເນາະ. ແຕ່ລະວັດພວກເຮົາກໍມາຜູກແຂນເພື່ອຮັບໂຊກຮັບໄຊ ເພື່ອເປັນສິລິມົງຄຸນ ແລະ ທັງເປັນການຮັບພອນຈາກຜູ້ໃຫຍ່ໄມ້ສູງພາຍໃນບ້ານ. ແລ້ວຕໍ່ຈາກວັດສາຍພູຄຳໄຊຍະລາມ ບ້ານໂພນຄຳ, ວັດນີ້ກໍເປັນວັດທີ່ໃຫຍ່ເນາະ ໃນເມືອງຍົມມະລາດ ແລະ ເປັນວັດທີ່ກໍ່ສ້າງຂຶ້ນມາໃໝ່. ມາຕໍ່ໃສ່ວັດສາຍພູຄຳ ບ້ານໂພນແຄນເນາະ, ກໍຖືວ່າວັດນີ້ກໍເປັນວັດເກົ່າແກ່, ຖືວ່າເປັນວັດທີ່ໃກ້ຕີນພູ ເອີ້ນວ່າສາຍພູຄຳເນາະ, ເປັນວັດທີ່ຄົນໃຫ້ສັກກາລະບູຊາ ແລະ ເປັນວັດສັກສິດອີກວັດໜຶ່ງ. ພະຢູ່ວັດນີ້ກໍຄ້າຍໆຄືກັບພະແກ້ວມໍລະກົດ ທີ່ເປັນອົງທີ່ສວຍງາມ. ຈາກນັ້ນເຮົາກໍມາຕໍ່ໃສ່ວັດທີຫ້າ ກໍຄືວັດສິລິມົງຄຸນ ບ້ານຜາທຸງ. ມື້ນີ້ພວກເຮົາກໍຖືວ່າພວກເຮົາໄດ້ອີ່ມບຸນອີ່ມທານ ໄດ້ທຳບຸນທຳທານຕາມຮີດຄອງປະເພນີໃນສົງການທີ່ເຮົາເຄີຍປະຕິບັດກັນມາເນາະ. ທ້າຍສຸດນີ້ກໍຂໍອວຍໄຊອວຍພອນເດີ ໃຫ້ທຸກທ່ານ ຈົ່ງໂຊກດີປີໃໝ່ ສຸຂະພາບແຂງແຮງ ມີໂຊກມີໄຊ ມີໜ້າທີ່ການງານຍິ່ງໃຫຍ່ຂຶ້ນໄປເລື້ອຍໆ. ຂໍຂອບໃຈ.